ບໍລິສັດອະນຸສິດໂລຈິສຕິກ ຈຳກັດ ຈັດງານສຳມະນາແຟຣນໄຊປະຈຳພາກໃຕ້ ພ້ອມເປີດໂຕຜະລິດຕະພັນໃໝ່ ຫວຍອະນຸສິດພລັສ ທີ່ໂຮງແຮມເອຣາວັນ ຣິເວີຊາຍ ນະຄອນປາກເຊ ແຂວງຈຳປາສັກ. ບໍລິສັດອະນຸສິດໂລຈິສຕິກ ຈຳກັດ ໄດ້ຈັດງານສຳມະນາແຟຣນໄຊປະຈຳພາກໃຕ້ ພ້ອມເປີດໂຕຜະລິດຕະພັນໃໝ່ ຫວຍອະນຸສິດພລັສ ໂດຍມີຕົວແທນແຟຣນໄຊເຂົ້າຮ່ວມກວ່າ 142 ສາຂາ, ຫຼາຍກວ່າ 500 ທ່ານຈາກທົ່ວພາກ ແລະ ໄດ້ຮັບກຽດຈາກທ່ານ ແກ້ວເພັດ ຈັນຈະເລີນ ປະທານ ແລະ ຜູ້ອຳນວຍການໃຫຍ່ ເປັນປະທານໃນພິທີເປີດງານ. ໃນໂອກາດນີ້, ທ່ານປະທານໄດ້ກ່າວເຖິງບົດບາດຂອງທຸລະກິດຂົນສົ່ງທີ່ມີຄວາມສຳຄັນຕໍ່ການຄ້າ ແລະ ເສດຖະກິດ, ໂດຍສະເພາະໃນພາກໃຕ້ທີ່ເປັນພື້ນທີ່ມີສັກກະຍະພາບດ້ານການຄ້າ. ພາຍໃນງານຍັງໄດ້ເປີດໂຕຫວຍອະນຸສິດພລັສຢ່າງເປັນທາງການ, ເຊິ່ງຈະເປີດຂາຍໃນວັນທີ 8 ສິງຫາ 2026 ພ້ອມມອບໂອກາດລຸ້ນຮັບລາງວັນລວມກວ່າ 100 ຕື້ກີບ. ນອກຈາກນັ້ນຍັງມີພິທີມອບລາງວັນແຟຣນໄຊດີເດັ່ນປະຈຳພາກໃຕ້ ເພື່ອຍົກຍ້ອງສາຂາທີ່ຜົນງານໂດດເດັ່ນ. ທ່ານປະທານໄດ້ຂອບໃຈຄອບຄົວອະນຸສິດທຸກທ່ານທີ່ຮ່ວມສ້າງຄວາມສຳເລັດ ແລະ ຢືນຢັດຄວາມມຸ່ງໝັ້ນໃນການນຳພາບໍລິສັດໃຫ້ເຕີບໂຕຢ່າງໝັ້ນຄົງໄປພ້ອມກັນ. ທຸກພັດສະດຸຂອງທ່ານຄືຄວາມຮັບຜິດຊອບຂອງພວກເຮົາ. ອະນຸສິດຂົນສົ່ງດ່ວນ, ຂົນສົ່ງອັນດັບໜຶ່ງທີ່ຄົນລາວເຊື່ອໝັ້ນ ແລະ ໄວ້ວາງໃຈ.